ແຊັດຫຼິ້ນນຳນ້ອງຈັນຢູ່ບໍ່? ໂດຍ. ແຊັດ. ບໍ່ໄດ້ຖາມງານຖາມການໄວ້ບໍ່? ມີຢູ່ງານອັນນັ້ນ ມື້ວານນີ້ກະເຂົາໂທຫາໃຫ້ລົງມື້ວານນີ້ເລີຍ ແຕ່ນ້ອງວ່າຍັງຄາວຽກ. ອໍ. ມີແລ້ວງານ. ງານຫຍັງ? ພີ່ນ້ອງເອີຍເນາະ ກາບສະບາຍດີ ແລະ ສະຫວັດດີເນາະ FC ເບິດສູ່ຄູ່ສູ່ຄົນເນາະ ມາພົບມາພໍ້ກັນກັບເຮົາເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ເຂົ້າມາຫາທາງບຸດສະບາຕາກົມ ພີ່ນ້ອງເອີຍເນາະ. ນັ່ງເຝົ້າຫຍັງອັນນີ້ເນາະ ພໍ ພີ່ນ້ອງເອີຍ ປາຄໍ່ໃຫຍ່ເນາະ. ໂດຍ. ຫອມກຸ້ມໆ ບາດນີ້ ປີ້ງໃສ່ຫົວຈິງໄຄ ພີ່ນ້ອງເອີຍເນາະ. ທາງພໍ່ຕູ້ໄດ້ເນາະ ເອົາຝາກສ້າງນຳເນາະ. ນ້ອງບຸດກໍກິນໄດ້ ມີອັນນ່າ ໂອອິຊິນຳເນາະ. ຂໍອະນຸຍາດແດ່ເນາະ ພີ່ນ້ອງເອີຍ. ທາງຊ່າງເພິ່ນກະກຳລັງແອ້ມຢູ່ ພີ່ນ້ອງເອີຍເນາະ. ແອ້ມຝັ່ງນີ້ກໍໄດ້ຫຼາຍເຕີບແລ້ວເນາະ ຊິແລ້ວແລ້ວເນາະບຸດເນາະ ຝັ່ງນີ້ເນາະ. ໂດຍ. ເພິ່ນຍັງບໍ່ໄດ້ພັກກິນເຂົ້າບໍ່? ຍັງ. ອໍ ຈັກໂມງແລ້ວຮະ? ໂອ້ຍ ບ່າຍ 2 ໂມງແລ້ວ. ສະບາຍດີຕູ້. ເອົາໃຫ້ພໍ່ຕູ້ກິນນ້ຳເດີ ນ້ຳເດີ. ໂດຍ. ນ້ຳອີ່ຫຍັງບຸນະ ໂຢໂກະໂຢເກະນະ ພີ່ນ້ອງ. ຜູ້ເຖົ້າຄືຊິກິນໄດ້ຢູ່ດອກເນາະ ແຕ່ວ່າ M100 ນີ້ເພິ່ນຄືຊິກິນບໍ່ໄດ້ເນາະບຸດເນາະ. ໂດຍ. ກິນບໍ່ໄດ້ເນາະພໍ່ເນາະ. ປານີ້ເຂົາເຈົ້າຮ້ອງປາຄໍ່ລາຍບໍ່ຈັກອັນນີ້ເນາະ. ຕອນມັນຍັງເປັນນະ ສີລາຍໆ ເນາະພໍ່ເນາະ. ບໍ່ໄດ້ ບໍ່ຫຼາຍດອກ ຂາວ ສີມັນລາຍ ພີ່ນ້ອງເອີຍເນາະ. ຄິດວ່າປາຊະໂດຊັ້ນດອກ. ແຖວນີ້ບໍ່ມີບໍ່ປາຊະໂດ? ບໍ່ມີ. ບໍ່ມີເນາະ ມີແຕ່ປາຄໍ່ເນາະ ປາຄໍ່ກັບປາດຸກ ປາດຸກ ປາເຄິງ ປາດຸກ ປາເຄິງ. ອັນນ່າ ປາດຸກນະ ມັນເປັນປາດຸກຫຍັງຫັ້ນນະ ຄືມື້ນັ້ນແບບ ປາດຸກພັນ ປາດຸກພັນ ມັນປ່ອຍແຕ່ໜອງເຂົານະ. ມັນລົງຈາກອັນໜອງເຂົາເຈົ້າລ້ຽງບໍ່ ແລ້ວມັນລົງແມ່ນ້ຳເຊເນາະ. ໂດຍ. ໝານຢູ່ເນາະ ໄດ້ຈັກໂຕ? ໂຕໜຶ່ງ ໂຕໜຶ່ງ. ໂຕໜຶ່ງ. ເມື່ອວານນີ້ກໍໂຕໜຶ່ງ. ປາຫຍັງເມື່ອວານ? ປາໃນ. ປາໃນໂຕສ່ຳໃດ? ໃຫຍ່. ອາບຸດເວົ້າຫາບໍ່ຈັກນະບຸດເນາະ. ໂດຍ. ໃຫຍ່ ປາມີຫຼາຍເນາະ ຢູ່ໃນເຊເນາະ. ແຕ່ວ່າເວລາຄົນອື່ນໄປຫານີ້ ເຂົາເຈົ້າກໍໄດ້ຄືເຈົ້າຢູ່ບໍ່? ຈັກ ເຮົາບໍ່ຮູ້ ເຂົາບໍ່ໄດ້ໄປຫາ ເຂົາບໍ່ມັກໄປ ເຂົາເຮັດວຽກ. ເຮົາວ່າບໍ່ໝານຄືເຈົ້າດອກ ເຮົາວ່າ ຈະໄປນີ້ໄດ້ ເຈົ້າວ່າ ເຈົ້າຢ່າໄປໃສ່ລະບໍ່ ກັບໃສ່ຫຍັງນະ? ບໍ່ໃສ່ບ່ວງເລີຍ. ຮະ? ບໍ່ໃສ່ບ່ວງໜູນ ໃສ່ບ່ວງ. ໄດ້ບໍ່? ຍັງ. ຍັງບໍ່ໄດ້ໄປໃສ່ບໍ່? ເຮັດແລ້ວ ໃສ່ແລ້ວ. ໃສ່ ໃສ່ ເຮັດແລ້ວ. ໄປຢາມ. ໂດຍ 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 ຍັງບໍ່ໄດ້ໄປຢາມເນາະ. ຢາມ. ໃສ່ມື້ນີ້ ໃສ່ແຕ່ເຊົ້າ. ໄກບໍ່ໄປໃສ່ຕຸ? ໄປຕາມເຊນີ້ແຫຼະ. ໂວ້ ກຳລັງຢາກສົ້ມພໍດີເລີຍເນາະ. ຫວານບໍ່? ມັນຫວານໄດ໋ນີ້ນະ. ຫວານ ກົກຕົວນັ້ນຫວານ. ຂ້ອຍຄິດວ່າໝາກທັນສົ້ມລະຄັກຢູ່. ຊິມມັນກ່ອນເນາະ. ເຮັດແຈ່ວນ້ຳບຸດ. ແຈ່ວເລີຍ ບໍ່ໄດ້ຊິແຈ່ວ. ແຈ່ວໂຕອັນນັ້ນ ເບົາເພິ່ງກິນຫັ້ນນະ. ແຊບໆ ແຈ່ວ ຮະ ແຈ່ວ. ຂ້ອຍ ຕະຫຼົກນະ ຄົງຊິເຜັດ. ມັນເຜັດແທ້. ເອົາກິນເບິ່ງ ມັນບໍ່ໄດ້ເຜັດປານໃດ. ໃຜ ຂໍອະນຸຍາດເດີພີ່ນ້ອງເດີ. ເບົາເພິ່ງກິນ ໃສ່ຊິມກ່ອນ. ຄືມີແຕ່ຕອນບັກພິກແທ້ ແດງເຄິ່ງຢູ່. ໂອ້ຍ ພີ່ນ້ອງເອີຍ. ເຮີ້ຍ ພິກນະ. ໃສ່ຂີງບໍ່? ໂດຍ. ໃສ່ຂີງແດ່ບໍ່ບຸນນະ? ໃສ່ຂີງບໍ່? ໂອ້ຍ ໃຫຍ່ແຮງປາຄໍ່ເນາະ. ຖ້າໄປຊື້ເພິ່ນນີ້ ໂຕໜຶ່ງນີ້ປະມານແສນປາຍພຸ້ນໄດ໋ນີ້. ໄດ້ບໍ່ໂລເຈົ້າວ່າ? ໄດ້ ບໍ່ໄດ້ ເກືອບເນາະ ປະມານ 5 6 7 ຂີດນີ້ພີ່ນ້ອງນະ ໂຕນີ້ນະ. ເອີ ບໍ່ເຜັດປານໃດ ໄດ້ຢູ່. ໂທຫາປາເດີ. ໂດຍໆ. ອ່ະ ພີ່ນ້ອງເອີຍ ເອົາໃຫ້ທາງຊ່າງເພິ່ນກິນໂລດ ຕອນນີ້ມັນກຳລັງເຢັນຢູ່ ເພາະຢ້ານມັນ ໂອ້ ຢູ່ເທິງກໍມີເນາະ. ໂດຍ. ຢູ່ເທິງບ່າວຈັນມັນກໍຊື້ມາຝາກເນາະຕູ້ເນາະ. ໂດຍ. ແມ່ນບໍ່? ເອົາໃຫ້ພໍ່ຕູ້ນີ້ນະ ໃຫ້ພໍ່ຕູ້ກິນ. ພໍ່ຕູ້ກິນໂຕນີ້ເຈົ້າ ອາບຸດເຈົ້າກິນໂຕນີ້. ມາໃຫ້ຊ່າງນະ ໃຫ້ເພິ່ນເລືອກກິນ ເພິ່ນຊິກິນຫຍັງ. ໄປຂຶ້ນໄປເບິ່ງເທິງນຳກັນກ່ອນຊະພີ່ນ້ອງເອີຍເນາະ. ຂຶ້ນໄປເບິ່ງທາງຊ່າງເພິ່ນອັນນັ້ນກ່ອນ. ໄປ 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 ຂຶ້ນມາພີ່ນ້ອງເອີຍເນາະ. ໂອ້ ແຫມ ມີກະທິງກັບ M100 ຢູ່ນຳກັນເນາະ. ອໍ ພີ່ນ້ອງເອີຍ ໂອ້ ອັນນີ້ເພິ່ນຫ້າງ ເພິ່ນ ໂອ້ຍ ເພິ່ນມັດ ເພິ່ນອັນນັ້ນພີ່ນ້ອງເອີຍ. ອໍ ຕະ ຂ້າມກ່ອນ ຂ້າມເອົາ ພີ່ນ້ອງເອີຍ. ມື້ນີ້ຂ້າງນີ້ແລ້ວບໍ່ມື້ນີ້? ສະບາຍດີເດີ. ເອີ ພີ່ນ້ອງເອີຍເນາະ ແລ້ວຂ້າງນີ້ ມື້ອື່ນກໍສະແດງວ່າກໍມາແອ້ມພີ້ແຫຼະບາດນີ້ ແອ້ມຂ້າງນີ້ເລີຍພີ່ນ້ອງເອີຍເນາະ. ໂອ້ ອີກບໍ່ດົນຕົວະນີ້ເນາະບຸດ. ອີກບໍ່ດົນກໍແລ້ວເນາະ ຂຶ້ນຢູ່ບ້ານໃໝ່ແລ້ວ ແໜ້ນກວ່າເກົ່າເນາະບັດນີ້ເນາະ. ຫຼັງຈາກທີ່ເພິ່ນແບບເພິ່ນແອ້ມເພິ່ນຫຍັງຫັ້ນນະພີ່ນ້ອງເອີຍເນາະ ເພິ່ນຍຶດ ເພິ່ນເກາະຫຍັງ ພວກຝາພວກຫຍັງ ມັນຍ່າງມັນກໍບໍ່ຄ່ອຍສັ່ນປານໃດບັດນີ້ເນາະ. ຕອນນັ້ນຍັງບໍ່ໄດ້ຍຶດເດ້ເນາະພໍ່ເນາະ. ບັດນີ້ຍຶດແລ້ວມັນກໍແໜ້ນໜາແລ້ວບັດນີ້ ຍ່າງກໍຄືແບບບໍ່ໄດ້ຮູ້ສຶກວ່າເຮືອນສັ່ນຫັ້ນນະ. ຕອນນັ້ນຕອນເພິ່ນຍັງບໍ່ແອ້ມຫາສັ່ນຢູ່ເນາະບຸເນາະ. ໂດຍ. ອັນນີ້ໄຄແລ້ວບາດ ສະບາຍແລ້ວພີ່ນ້ອງເອີຍເນາະ. ຂະໜາດວ່າເພິ່ນແອ້ມຍັງບໍ່ແລ້ວເດ້ນີ້ ຮູ້ສຶກວ່າແບບຂຶ້ນມາແລ້ວແບບອຸ່ນໆ ພີ່ນ້ອງເອີຍເນາະ. ສົມມຸດວ່າແອ້ມຫຍັງແລ້ວຮຽບຮ້ອຍນີ້ ຢູ່ຫ້ອງນ້ອງບຸດນີ້ ໂອ້ ຮັບຮອງວ່າຮ້ອນແນ່ນອນພີ່ນ້ອງເອີຍເນາະ. ທາງນີ້ຈະເປັນທາງເຂົ້າເນາະ. ບ່າວຈັນເພິ່ນກໍຊື້ອີ່ຫຍັງມາ ບານພັບເນາະ ບານພັບປະຕູນີ້ແຫຼະພີ່ນ້ອງເອີຍເນາະ. ກໍຄືຫຼັງຈາກທີ່ແອ້ມນີ້ແລ້ວນີ້ກໍເຂົ້າ ມຸງເຂົ້າບານນີ້ກໍຖືວ່າຈົບງານພີ່ນ້ອງເນາະ. ຕຽມຂຶ້ນຢູ່ເນາະ. ເອີ ໂອ້ ຂ້າມກ່ອນພີ່ນ້ອງເອີຍເນາະ. ຂຶ້ນມາເບິ່ງກໍຄ່າວໆ ກໍຊິປະມານນີ້ແຫຼະເດີພີ່ນ້ອງເດີ ເຮືອນເພິ່ນກໍໄດ້ເນາະ. ຊ່ວງນີ້ເຈົ້າໄປຫານ້ອງຫົວຢູ່ບໍ່ ຫຼືວ່າແບບບໍ່ໄດ້ຄ່ອຍໄດ້ໄປຫາກັນ? ໄປ. ໄປນອນຢູ່ເຮືອນເພິ່ນບໍ່ ຫຼືແນວໃດ? ໂດຍ. ເອີ ຍາມຄ່ຳໆ. ໂດຍ ປະມານ 5 ໂມງກັບ 5 ໂມງ ອາບນ້ຳອາບໃນແລ້ວ ກິນເຂົ້າກິນນ້ຳແລ້ວໄປ. ໂດຍ. ພຸ້ນເນາະ ຕອນເຊົ້າແລ້ວກໍມາພີ້. ໂດຍ. ເພາະວ່າເຮືອນນ້ອງເພິ່ນບໍ່ມີໃຜຢູ່ເດ້ ພວກມື້ນີ້ເນາະ ເຮືອນນ້ອງຫົວເນາະ. ຂະໜາດວ່ານ້ອງຈັນຢູ່ ເພິ່ນກໍຍັງໄປນອນຢູ່ພຸ້ນເນາະ. ມີໃຜນອນຢູ່ຫັ້ນນີ້ ເຮືອນນ້ອງຫົວນະ? ສາວເຕັງ ແລ້ວກໍສາວພອນ ແລ້ວກໍນ້ອງ. ດຽວນີ້ສາວເຕັງໄປເຮັດວຽກ ແລ້ວກໍມີແຕ່ ເຫຼືອແຕ່ເຮົາສອງຄົນ. ເອົາ ສາວເຕັງໄປເຮັດວຽກຢູ່ໃສ? ຢູ່ສະຫວັນ. ເອົາ ລາວໄປເຮັດວຽກຢູ່ສະຫວັນແຫຼະ? ໂດຍ ຫາກໍລົງມື້ນີ້. ອໍ ລົງໄປມື້ນີ້ບໍ່? ໂດຍ. ສາວພອນຍັງບໍ່ໄດ້ໄປຫວາ? ບໍ່. ເອີ ຍັງຢູ່ບ້ານຢູ່. ໂດຍ. ພາກັນນອນ ເອີ ແຕ່ກີ້ແຕ່ກ່ອນກໍຢູ່ບ້ານເຮົາກໍແບບນີ້ແຫຼະ ຕອນເປັນໄວລຸ້ນນະພີ່ນ້ອງເອີຍເນາະ. ນອນເຮືອນໝູ່ຄືກັນເນາະ ເຮືອນຕົວເອງກໍມີຢູ່ ແຕ່ວ່າບໍ່ຍອມໄປນອນຫັ້ນນະ. ແຕ່ວ່າເຮືອນນ້ອງເພິ່ນຍັງບໍ່ມີເດ້ເນາະ. ໂດຍ. ແລ້ວໄປນອນເຮືອນໝູ່. ເອີ ຄັກຢູ່ ຄັກຢູ່ເນາະ ແຕ່ວ່າມັນ ມັນຈັ່ງບໍ່ເຫງົາພີ່ນ້ອງເອີຍເນາະ ຈະນອນເປັນໝູ່ກັນຫັ້ນນະເນາະ. ໄປແຊັດຫຼິ້ນນຳນ້ອງຈັນຢູ່ບໍ່? ໂດຍ ແຊັດ. ບໍ່ໄດ້ຖາມງານຖາມການໄວ້ບໍ່? ມີຢູ່ງານອັນນັ້ນ ມື້ວານນີ້ກະເຂົາໂທຫາໃຫ້ລົງມື້ວານນີ້ເລີຍ ແຕ່ນ້ອງວ່າຍັງຄາວຽກ. ອໍ ມີແລ້ວງານ. ງານຫຍັງ? ເປັນແມ່ບ້ານ. ງານແມ່ບ້ານ. ເງິນເດືອນ 3 ລ້ານ. ເງິນເດືອນ 3 ລ້ານ. ໂດຍ. ໃຜຫາໃຫ້? ນ້ອງຫາເອງ. ເຈົ້າຫາ? ໂດຍ ຫາຢູ່ໃນເຟສ. ຫາຢູ່ໃນເຟສ. ໂດຍ ແລ້ວກໍເອົາເບີເຂົາເຈົ້າ ແລ້ວກໍແຊັດຖາມເຂົາເຈົ້າ. ຢູ່ໃສເກາະ? ຢູ່ວຽງ. ວຽງຈັນເນາະ. ໂດຍ. ເປັນແມ່ບ້ານ. ໂດຍ. ເດືອນລະ 3 ລ້ານ. ໂດຍ. ບ້ານຫຼັງໃຫຍ່ຫຼືຫຼັງນ້ອຍ? ຫຼັງໃຫຍ່. ຫຼັງໃຫຍ່ເລີຍ. ໂດຍ. ບໍ່ໄດ້ລ້ຽງນ້ອງຕິ? ບໍ່ ມີຄົນແລ້ວຢູ່ຫັ້ນສອງຄົນ. ຫຼືວ່າລ້ຽງນ້ອງລ້ຽງຫຍັງ? ບໍ່. ບໍ່ໄດ້ມີນ້ອງ. ໂດຍ ມີແຕ່ອັນນັ້ນ ຜູ້ເຖົ້າເດ້. ເຮັດກິນ ແລ້ວກະຊັກເສື້ອຜ້າ ແລ້ວກະຖູເຮືອນ ກວາດເຮືອນ ແລ້ວກະ ແລ້ວ ແລ້ວກະຢູ່. ບໍ່ໄດ້ຂາຍອອນລາຍຄືນ້ອງຈັນຕິ? ບໍ່. ໂອ້ ຖ້າເຮືອນແລ້ວລຽບຮ້ອຍແລ້ວຈັ່ງວ່າກັນເນາະ. ໂດຍ. ຕອນນີ້ເຮືອນຊານລ້ານແປດຍັງບໍ່ແລ້ວເດ້ ຍັງບໍ່ໄດ້ຂຶ້ນຢູ່ເດ້ເນາະ. ໂດຍ. ໄປຢູ່ໄປກ່ອນເນາະ. ທາງນ້ອງເພິ່ນກໍຢາກໄປເຮັດງານເຮັດການແຫຼະພີ່ນ້ອງເອີຍ ກໍຢາກໄປຫາເງິນຫາຄຳລາວກໍໄດ້ເນາະ. ໂດຍ. ໄປ ສະລົງໄປຂ້າງລ່າງກ່ອນພີ່ນ້ອງ. ໂດຍ. ເອົາ ພີ່ນ້ອງເອີຍ ລົງມາ ເອີຍ ລົງໄປຂ້າງລ່າງກ່ອນເນາະ. ປ້າໃໝ່ນະບໍ່ຈັກບຸດເອີຍ. ໂອ້ຍ ພໍ່ຕູ້ລາວເບິ່ງຢູ່ ລາວເບິ່ງຢູ່ເນາະ ຄືຊິບໍ່ໄໝ້ດອກ. ໝົກໃນມະຂາມບໍ່ ຄົນນ້ອຍນີ້. ສະບາຍດີເດີ ມັນຊວນ. ສະບາຍດີໝໍ. ເນາະ ເອົາ ພີ່ນ້ອງ ເລີ່ມສຸກແລ້ວ ປາກໍໄດ້ເນາະ. ໂດຍ. ປາຄໍ່ມັນກັບ ພີ່ນ້ອງເນາະ ເວລາເຮົາຍ່າງເຮົາຫຍັງ ເຮົາບໍ່ຕ້ອງເອົາອັນນີ້ມັນອອກເນາະ ເພາະວ່າຂ້າງໃນມັນ ເນື້ອມັນສີຂາວເດ້ ເວລາເຮົາລອກອັນນີ້ມັນອອກນີ້ ເຮົາມາຍ່າງມັນກໍບໍ່ຄັກ ມັນໄໝ້ເບິດ. ມັນໄໝ້ແຕ່ເກັດມັນທາງຂ້າງນອກນີ້ແຫຼະ ເວລາເຮົາຍ່າງ ໃສ່ປອຍແຮງຄັກ ເອົາປອຍໃສ່ ແບບວ່າເຮົາອັນນັ້ນນະ ປອຍທີ່ວ່າເຂົາເຈົ້າອັນນະ ປາເດ້ ຍ່າງປານະ ເອົາພັນມ້ຽນ ແລ້ວກໍເອົາມາຍ່າງແບບນີ້ພີ່ນ້ອງ ຄັກຄືກັນ ອັນນັ້ນກໍໄດ້ ໃສ່ປອຍໃສ່ຫຍັງເນາະ ຖືວ່າສຸດຍອດເລີຍ. ກິນຕະຫຼອດເດ້ພໍ່ຕູ້ລາວນະພີ່ນ້ອງເອີຍເນາະ ປານີ້ ບາງທີກໍປາຫຼາດ ບາງທີກໍປາ ກິນຈົນບໍ່ຢາກນະບຸນເນາະ ບາງທີເນາະ. ໂດຍ. ບາງທີລາວຈົນຂາຍພີ່ນ້ອງເອີຍ ປາຕົວໃຫຍ່. ມື້ວານ ອັນອ້າຍໄປ ສົມມຸດວ່າໃຫ້ເຈົ້າໄປກ້ານ ເຈົ້າຊິໄດ້ຢູ່ບໍ່? ໝານຢູ່ບໍ່ເຈົ້າ? ບໍ່ໝານຄືລາວເນາະ ຍອມຮັບເລີຍລາວໝານເນາະ. ຄືລາວໃສ່ເບັດມື້ນັ້ນແມ່ນຫຼາຍ ເຂົານັ້ນບໍ່ເຫັນຈັກໂຕ. ໃຜ? ແຕ່ບ້ານນີ້ແຫຼະ ໃສ່ເບັດນຳກັນກັບລາວ ບໍ່ເຫັນໄດ້ຈັກໂຕ ລາວໄດ້ຄືຫຼາຍ. ກະເຈົ້າໃສ່ບໍ່ໄດ້ຄືລາວ ເບັດກໍເບັດຄືກັນຕິ ເບັດຄືກັນແຫຼະ ແຕ່ວ່າພໍ່ນ້ອງບຸດນີ້ໄດ້ຫຼາຍໂຕ. ແມ່ນແຫຼະ ລາວຜູ້ໝານຫາກິນ ເນາະ. ແມ່ນແຫຼະ ໝານຕັ້ງແຕ່ເປັນໄວລຸ້ນພຸ້ນຈັກ ຕອນຫາ ອາຊີບກັບນ້ຳມອງເບັດ ຈັບໃສ່ອາຊີບເລີຍລາວ ອາຊີບຫຼັກໆຂອງລາວ. ໂອ້ ຕອນລາວເປັນໄວລຸ້ນ ລາວກໍໜ້າຊິຫາດຸຢູ່ເນາະ ຫາຢູ່ຫາກິນ ລາວຮູ້ວ່າມັນເປັນແບບໃດຫັ້ນນະ ພີ່ນ້ອງເນາະ. ໃສ່ໝໍ້ໃສ່ຫຍັງກໍບໍ່ແພ້ລາວ ຄືເຮົາກໍໄປດຸແຫຼະ ໄປນຳລາວຫາກິນ. ໄດ້ບໍ່ເຈົ້າ? ບໍ່ ແລງເຂົານັ້ນແຫຼະ. ເຈົ້າກໍບໍ່ໄດ້ ບໍ່ໄດ້ ແຕ່ວ່າແລງ ໄດ້ຢູ່ ແຕ່ວ່າແບບມັນບໍ່ໄດ້ຫຼາຍຄືລາວຕິ. ແມ່ນ. ພໍໄດ້ຢູ່ໄດ້ກິນພີ່ນ້ອງ ແຕ່ວ່າລາວ ເວລາລາວໄປໃສ່ນະ ຍອມຮັບລາວຢູ່ ແບບວ່າປານີ້ມີແຕ່ໂຕໃຫຍ່ໆເລີຍພີ່ນ້ອງເນາະ ເນາະອ້າຍເນາະ ໂຕສ່ຳແຂນນີ້ພີ່ນ້ອງ ມາມື້ນັ້ນກໍໂຕບັກໃຫຍ່ນີ້ ປາດຸກປາຄໍ່ເນາະ ລາວວ່າ ປາດຸກກິນລາວຕົ້ມໃຫ້. ບໍ່? ສ່ຳນີ້ແຫຼະປາດຸກ. ສ່ຳນີ້ເລີຍ. ສ່ຳນີ້ເລີຍ. ບັກໃຫຍ່ເລີຍຕິ. ວານນີ້ເຂົາໄດ້ປາໄນ ເຂົາຈັກໂລ ປະມານໄດ້ 2 ໂລ. ປາໄນນີ້ໃຫຍ່ແລ້ວບໍ່? ໃຫຍ່ເລີຍ ກິນບໍ່ໝົດ. ມາຢູ່ນີ້ໄດ້ກິນແຕ່ປານຳລາວຢູ່ເນາະ. ແມ່ນ ເຮັດເຮືອນລາວນີ້ພີ່ນ້ອງເນາະ ດຸຢູ່ ເພາະວ່າລາວໄປຫາແລ້ວລາວກໍໄດ້ເນາະ ພໍ່ຕູ້ເນາະ. ຄະແນນໄປຫາແລ້ວ ອັນບໍ່ໂຕໜຶ່ງກໍສອງໂຕເນາະເຈົ້າເນາະ. ຄົນໝານພີ່ນ້ອງ. ຕອນເປັນໄວລຸ້ນເຈົ້າກໍໄປບໍ່ຕູ້? ໄປໃສຕະຫຼອດບໍ່? ຫາແຕ່ນີ້ແຫຼະກິນເຂົ້າ ໄປແລກປ່ຽນ. ຫາປູຫາປານີ້ໄປແລກເຂົ້າ. ຍາມເດືອນ 7 ເດືອນ 8 ກໍໄປເຮັດແຮ້ວ ໄປເຮັດແຮ້ວເນາະ ແຮ້ວໝູ່ ຕານ ຕາບໍ່ຮຸ່ງລະ. ຕອນນີ້ຕາບໍ່ຄ່ອຍດີປານໃດ ລົດເນາະ ຫາຕາມນ້ຳ ຫາຍາກພີ່ນ້ອງ ຫາຕາມນ້ຳກໍລະວັງແດ່ແຫຼະເນາະ. ມັນໝ່ອງໃດມັນເລິກກໍຢ້ານລື່ນຢ້ານຫຍັງຫັ້ນນະ ພໍ່ຕູ້ເນາະ. ເຈົ້າຊຽນລະຕິ? ບໍ່ຢ້ານ ບໍ່ຢ້ານເນາະ ເລື່ອງເລິກນະບໍ່ຢ້ານ. ລົງໄດ້. ໂດຍໆ ພີ່ນ້ອງເອີຍເນາະ ໃກ້ຊິໄດ້ຢູ່ເຮືອນໃໝ່ແລ້ວບັດນີ້ເນາະ. ໂດຍ ອີກບໍ່ດົນໄດ໋ນີ້ພີ່ນ້ອງເອີຍ. ກໍສອງຄືນແລ້ວນອນ ບໍ່ ນອນ ເຝົ້າເຂົ້າເນາະ. ຈ້ະ ໂດຍໆ ພີ່ນ້ອງເອີຍເນາະ ຈາກທີ່ເນາະ ເຄີຍມາຖ່າຍພີ່ນ້ອງ ເຮືອນກະຄືທີ່ເຫັນຫັ້ນແຫຼະເນາະ ພາບຫຼັງເກົ່າກັບຫຼັງໃໝ່ ກໍຄືແບບຫຼັງໃໝ່ນະ ແບບງາມຫຼາຍບາດນີ້ພີ່ນ້ອງເອີຍເນາະ. ຊ່ຳຊິຢູ່ບັດນະຕູ້ເນາະ ນ້ອງບຸດເນາະ. ໂດຍ ເຈົ້າໄປທາງໃດເຈົ້າກໍບໍ່ຫ່ວງປານໃດແລ້ວບັດນີ້ເນາະ. ໂດຍ ພໍໄດ້ຢູ່ເຮືອນຫຼັງງາມໆ ແລ້ວແບບເວລາຝົນຕົກຟ້າລົງມາກໍບໍ່ຢ້ານຍາມຝົນຫັ້ນນະພີ່ນ້ອງເອີຍເນາະ. ເປັນບຸນຂອງເພິ່ນພີ່ນ້ອງເອີຍເນາະ. ໂດຍໆ ເປັນບຸນຂອງນ້ອງບຸດສະບາຕາກົມເພິ່ນເນາະ ພວກມາຈາກນ້ອງຫົວຜູ້ໃດພີ່ນ້ອງເອີຍເນາະ. ຖ້າບໍ່ມີນ້ອງຫົວໃນມື້ນັ້ນກະ ຈັກຊິເປັນຈັ່ງໃດນ້ອງບຸດເນາະພີ່ນ້ອງ. ໂດຍ ເພາະວ່າທີມງານເຂົ້າມາແລກໆ ກະພວກມາອັນເນາະ ມາຫານ້ອງຫຍັງ ທີ່ວ່ານ້ອງເພິ່ນເວົ້າລາວບໍ່ໄດ້ນະ ນ້ອງກະໂຕຍເນາະ. ໂດຍ ບ່າວຈັນກໍເລີຍໃຫ້ນ້ອງຫົວເພິ່ນໄປແປພາສາໃຫ້ພີ່ນ້ອງເອີຍເນາະ ໄປລ່າມຫັ້ນນະເນາະ ແລ້ວກໍມາແບບຍາວເລີຍບາດເນາະ ແລ້ວກໍຕາມໄປເຮືອນນ້ອງຫອກນ້ອງຫົວບາດເນາະ ແລ້ວກໍນ້ອງບຸດ ເຈີກັນຢູ່ເຮືອນນ້ອງຫົວເນາະ. ໂດຍ ນ້ອງເພິ່ນກໍໄດ້ອອກຄລິບອອກຫຍັງນຳພີ່ນ້ອງເນາະ ທາງຜູ້ໃຫຍ່ເພິ່ນກໍອີ່ຕົນສົງສານ ແລ້ວກໍພາມາເບິ່ງເຮືອນເບິ່ງຊານເນາະ. ທີມງານກໍມາຖ່າຍທຳເນາະ ຫຼາຍພີ່ນ້ອງ ຫຼາຍຄົນເນາະ ທີມງານນະເກືອບທຸກຄົນພີ່ນ້ອງເອີຍເນາະ. ຍັງຂາດແຕ່ໃຜບໍ່ໄດ້ມາຖ່າຍນ້ອງບຸດນີ້ ມີບ່າວຕູນເຄີຍມາເນາະ ບ່າວຕູນມາເນາະ ບ່າວຍາວ ບ່າວຍາວຍັງບໍ່ເຄີຍ ບ່າວຍາວບໍ່ເຄີຍ ບ່າວລີ ບ່າວລີບໍ່ເຄີຍເນາະ ບ່າວຕຽງບໍ່ເຄີຍເນາະ ມີແຕ່ບ່າວຕຽງ ບ່າວຕຽງເຄີຍໄດ້ເນາະ. ໂດຍ ບ່າວຕຽງເຄີຍເຂົ້າມາພີ່ນ້ອງເອີຍເນາະ. ໂອ້ ເກືອບເບິດເນາະ ເກືອບທຸກຄົນເລີຍທີມງານຂ້ອຍ. ເອົ້າ ແລ້ວກະເນາະ ບຸນຮອດຈອດເຖິງພີ່ນ້ອງ ໄດ້ເຮືອນຫຼັງງາມໆຢູ່ເນາະ ທາງນ້ອງບຸດສະບາເພິ່ນພີ່ນ້ອງເອີຍເນາະ. ຈາກທີ່ເຮືອນກຳລັງຊິຫັກພີ່ນ້ອງເອີຍເນາະ ສູ່ນ້ອງບຸດເຮືອນງາມບາດນີ້ເນາະ. ດີໆ ດີໃຈນຳເນາະ. ໂດຍ ເອົາ ໂອເຄຊະພີ່ນ້ອງເອີຍເນາະ ດຽວຈັ່ງວ່າກັນເນາະ ດຽວຂໍໂຕຈົບຄລິບກ່ອນພີ່ນ້ອງເອີຍເນາະ. ຈັ່ງໃດກໍຢູ່ດີມີແຮງ ຂອບຄຸນຜູ້ໃຫຍ່ໃຈດີເນາະ ທີ່ສຸດຊ່ວຍນ້ອງບຸດສະບາເພິ່ນເຂົ້າມາຫັ້ນແຫຼະເນາະ. ບໍ່ວ່າຊິທາງໃດກໍຕາມເນາະ ຂອບຄຸນຫຼາຍໆເດີເນາະ. ທາງພໍ່ຕູ້ເພິ່ນຄືຊິດີໃຈແຮງແຫຼະພີ່ນ້ອງເອີຍເນາະ ໄດ້ຢູ່ເຮືອນຫຼັງງາມໆ. ບຸດໄປແລ້ວເດີບຸດເດີເນາະ. ໂດຍໆ ເອົາ ພໍ່ຕູ້ເນາະ ເຂົ້າໃໝ່ແດ່ເນາະ ພີ່ນ້ອງເອີຍເນາະ. ເອົາ ໄວ້ພົບໄປພໍ້ກັນໃໝ່ພີ່ນ້ອງ ທາງເຮືອນເພິ່ນກະສ້າງກຳລັງຕິດໄມ້ພາຊະລາຢູ່ພີ່ນ້ອງເນາະ ໄດ້ຫຼາຍແລ້ວພີ່ນ້ອງເອີຍເນາະ. ອີກມື້ອື່ນຈະວ່າຢາກແລ້ວ ບໍ່ຮູ້ຈັກພີ່ນ້ອງເອີຍເນາະ ເພາະວ່າຂ້າງນີ້ນັ້ນໃກ້ຊິແລ້ວ ໃກ້ຊິແລ້ວແລ້ວພີ່ນ້ອງ ອີກບໍ່ກີ່ແຜ່ນເນາະ ແລະຝັ່ງນີ້ເນາະ. ແລ້ວກະດ້ານໃນເນາະ ກໍຄືຈົບເລີຍບາດນີ້ ແລ້ວກະຕິດບຸງຕິດບານເນາະ ພີ່ນ້ອງເນາະ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ຮັບຊົມຄລິບເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.